ແຫ້ງ ບໍ່ໄດ້ດົນ ເດີ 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 ຖາມໃໝ່ ພີ່ນ້ອງຖາມມາ ພີ່ນ້ອງຖາມມາ ວ່າຄັນນີ້ເປັນຂອງພີ່ນ້ອງຊາວບ້ານໜອງໄກ່ໃຫຍ່ເດີ ເພິ່ນເດີ ເພິ່ນມາສຽນເຜົາ ຄັນນັ້ນກໍມາແຕ່ໜອງໄກ່ໃຫຍ່ກັນເນາະ ໜອງໄກ່ໃຫຍ່ ຄັນນັ້ນກໍ ຖ້າສົນໃຈກໍຍິນດີເດີ ເພິ່ນເດີ ຢາກມາໃຊ້ບໍລິການນຳ ກໍຍິນດີ ຫຼືວ່າຢາກຖາມເຜົາ ຫຍັງມາສຽນມາກຶ່ງ ທຸກຢ່າງທີ່ວ່າໄດ້ເຮັດໄດ້ ຖາມມາໄດ້ເດີ ເພິ່ນເດີ 31 ໃໝ່ ດຽວກໍແລ້ວກໍ ເພິ່ນເດີ ມີແຕ່ລົດ ມີແຕ່ລົດໄຖເດີ ເພິ່ນເດີ ຈັກຄັນນັ້ນກໍແລ້ວນະ ຍັງໄປຈະຕອບຄຳຖາມໃຫ້ພີ່ນ້ອງ ພີ່ນ້ອງຢູ່ຕາມໄຮ່ຕາມນານີ້ ແຊເດີ ເພິ່ນເດີ ແຊ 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 ເພື່ອເປັນກຳລັງໃຈໃຫ້ວ່າແຫຼະ ອັນໜຶ່ງ ອັນສອງກໍເປັນອັນ ເອີ້ນວ່າ ເປັນແນວທາງໃຫ້ພີ່ນ້ອງທີ່ຢູ່ນຳໄຮ່ນຳນາ ນຳຮົ້ວນຳສວນ ມັນໃກ້ຍາມລົງນາແລ້ວພີ່ນ້ອງ ຖືວ່າລູກບີ ລູກປືນເຜົາແຕກ ຢູ່ກາງໄຮ່ນາ ຖືວ່າພີ່ນ້ອງຢູ່ຫ່າງໄກສອກຫຼີກກັບຮ້ານຊ່າງ ເຂົາໄດ້ຮູ້ຈັກເຮັດເອງເດີ ເດີ ດຽວກ່ອນບໍ່ໄດ້ເຮັດຄລິບລົງໄປ ວິທີປ່ຽນຕົວນີ້ ພີ່ນ້ອງເບິ່ງຈັກແສນກວ່າ ພີ່ນ້ອງ ກຳລັງໄດ້ມື້ໜຶ່ງ ເບິ່ງຈັກແສນກວ່າ ຍອມຮັບວ່າພີ່ນ້ອງເບິ່ງຫຼາຍ ນີ້ວ່າໄດ້ຈະເຮັດໃຫ້ອີກເດີ ມັນມີກຳລັງໃຈ ແລ້ວພີ່ນ້ອງກໍແຊໃຫ້ຫຼາຍພີ່ນ້ອງ ແຕ່ວ່ານີ້ບໍ່ໄດ້ຈະບອກໃຫ້ອີກ ມີພີ່ນ້ອງຖາມມາວ່າ ເພິ່ນວ່າເພິ່ນຈະປ່ຽນລູກບີຕົວນີ້ ປ່ຽນລູກບີຕົວນີ້ ຈາກກະເພົານີ້ໄປກຶ່ງ ແຕ່ວ່າເອົາອັນນີ້ອອກບໍ່ເປັນພີ່ນ້ອງ ຫັນຕົວນີ້ອອກແລ້ວກໍຖອດອອກມາ ມັນອອກບໍ່ໄດ້ ມັນຕ້ອງໄດ້ປົດທາງໃນເດີພີ່ນ້ອງເດີ ມັນຕ້ອງປົດທາງໃນ ປົດທາງໃນຄືນ ຕາກ້ອງ ຕາກ້ອງ ນີ້ເດີພີ່ນ້ອງ ຕາກ້ອງນີ້ ນີ້ ມາແກະຕາກ້ອງ ມັນມີນັອດທາງໃນບໍ່ພີ່ນ້ອງ ມີນັອດເບີ 45 ທາງໃນພີ່ນ້ອງ ຕ້ອງໄດ້ປົດຕົວນີ້ ເພາະວ່າມັນຄາແຂ້ວຕົວນີ້ເດີພີ່ນ້ອງເດີ ມັນອອກບໍ່ໄດ້ ຖ້າບໍ່ປົດນັອດຕົວນີ້ ເພາະວ່າແຂ້ວຕົວນີ້ມັນດຶງໄວ້ເດີ ນີ້ເຟືອງເຜົາມັນນີ້ມັນດຶງໄວ້ ເຫັນບໍ່ນັອດຕົວນັ້ນ ເຫັນບໍ່ ວິທີປົດງ່າຍໆນີ້ ກໍຄືໃສ່ກະແຈ ຕົວນີ້ເປັນກະແຈຂອງມາແຫຼະ ແຕ່ງເອງ ມັນພໍດີງາມພີ່ນ້ອງ ແຕ່ວ່ານີ້ກະແຈໂຕ ໃຊ່ລະ ກະແຈຮ້ອຍເຮົາ ຢ່າ ເອົາ ກັບເບິ່ງ ວິທີຫັນນີ້ກໍຄືໃສ່ກະແຈນີ້ ຄາບຂ້າງໃນ ຈັບຕົວນີ້ໝູນເດີ ຈັບຂີດມັນໝູນ ໂອ້ຍ ຍາວໆ ພີ່ນ້ອງ ຍາວໆ ຊິບອກວິທີແກ້ໄຂຕາມທົ່ງໄຮ່ທົ່ງນາ ແກ້ໄຂນຳຮົ້ວນຳສວນ ນຳກາງໄຮ່ກາງນາ ເວລາມັນແຕກ ແກ້ໄຂເອງໄດ້ເດີ ເດີ ເອົາວ່າ ດຽວກ່ອນ ດຽວກ່ອນ ນີ້ຮຽບຮ້ອຍແລ້ວພີ່ນ້ອງ ຮຽບຮ້ອຍແລ້ວເນາະ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ ກະມາພີ້ ຕາກ້ອງມາຂ້າງນີ້ ໃນເມື່ອນັອດອອກແລ້ວ ກະໃສ່ກະແຈເບີ 21 ເດີ ເດີ ຫັນອອກ ເດີ ໄປວີພາເຊເລື່ອງໜຶ່ງ ປວດໄປ ເດີ ຫາວິທີອອກງ່າຍໆ ມີສ່ຳນີ້ພີ່ນ້ອງ ກົດນັອດຕະຫຼອດ ອັນນັ້ນດຽວ ປົດຕົວໃນເຮົາປົດດຽວນີ້ ນັອດຕົວອອກດຽວກໍດຶງລົງໂລດເນາະ ເດີ ເດີ ນີ້ ໂອ້ຍ ງ່າຍໆ ຕົວນີ້ມັນຊິຢ້ຳໃຫ້ພີ່ນ້ອງ ສຳລັບກະປຸກເຈຍ ກະປຸກເຈຍໂຕນ ກະປຸກເຈຍເຫຼັກນີ້ ມັນທຸກລຸ້ນພີ່ນ້ອງ ເຮັດໄດ້ເລີຍເດີ ເຮັດເປັນແບບນີ້ທຸກຄັນເລີຍ ເປັນຈັ່ງໃດເດ້ ແບບນີ້ທຸກຄັນ ຕ້ອງໄດ້ປົດທາງໃນທຸກຄັນ ແລ້ວກໍເອົາອອກມາ ຖ້າພີ່ນ້ອງບໍ່ມີແມ່ແຮງ ເອົາແຫວນນີ້ອອກ ແຫວນຕົວເປັນແຫວນຮອງ ເອີ້ນວ່າຮອງໄລຍະລະຫວ່າງ ນີ້ ຮອງໄລຍະລະຫວ່າງເຟືອງທາງໃນ ມັນບໍ່ໃຫ້ມັນອາກັບເຫຼັກຕົວນີ້ເດີ ແຫວນຕົວນີ້ ຖ້າບໍ່ມີບໍ່ໄດ້ເດ້ ຈະໄປໃຫ້ຫຼົງ ຖ້າຫຼົງແລ້ວໄປຫັນນັອດແໜ້ນ ມັນຕີບໍ່ໄດ້ ມັນຂຶ້ນ ອອກມາແລ້ວ ນີ້ພີ່ນ້ອງ ບໍ່ມີໂຮງກຶ່ງ ບໍ່ມີແມ່ແຮງ ເຮັດໄດ້ດົນ ນີ້ ເດີ ງ່າຍໆ ນີ້ ອອກງ່າຍໆໂລດນີ້ ທັງໝົດຫັ້ນນີ້ ແລ້ວກະທຳການຕອກຊີ້ນອອກນີ້ ຕອກຊີ້ນ ຕອກລູກວີ ລູກປືນອອກ ນີ້ກໍຊິແມ່ນໂຊບທຸກຄົນ ຕົວນີ້ມັນໂຊບແດ່ເດີ ເພິ່ນວ່າຈະເອົາຫຽວເອງ ບໍ່ຊິບອກເອງນັ້ນນີ້ ແຕ່ວ່ານີ້ ເອົາ ນີ້ຖືວ່າບອກແລ້ວພີ່ນ້ອງເດີ ຢາກໄປໂປ້ໄປກຶ່ງ ໂປ້ແລ້ວກໍໄປໂຮງກຶ່ງນີ້ ໂຮງກຶ່ງໂປ້ໃຫ້ ສຽນໃຫ້ ອອກມາ ຖ້າຢາກໃຫ້ມັນດີນີ້ ຕົວນີ້ມັນເພິ່ນເອົາຜ້າກຽນພີ່ນ້ອງ ເດີ ເພິ່ນເອົາຜ້າອອກກ່ອນ ແອມດີມັນເສຍນີ້ເດີເພິ່ນເດີ ຜ້າໃສ່ກໍບໍ່ຢູ່ນີ້ບໍ່ ແລ້ວກໍນີ້ເປັນບັກຍວນ ນີ້ ຖ້າຢາກໃຫ້ມັນດີຕົວແນວນີ້ເດີ ກໍເອົາເບິ່ງເດີ ມາ ນີ້ ຖ້າຢາກໃຫ້ດີຕ້ອງແບບນີ້ພີ່ນ້ອງ. ໂອ້ ໂອ້ ຄືແບບນີ້ ແຕ່ກໍໄມ້ໄກ່ ແບບນີ້ນະພີ່ນ້ອງເດີ. ນີ້ພີ່ນ້ອງເບິ່ງທຽບກັນ ເພາະໂຕນີ້ເປັນຂອງພີ່ນ້ອງທາງບ້ານໜອງແຕ່ ເພິ່ນເອົາມາຂອງເກົ່ານີ້. ແລ້ວກະຄັນພີ່ນ້ອງຢາກປ່ຽນວີກໍຊື້ວີມາປ່ຽນອອກນີ້ ນີ້ ທາງໃນນີ້ ທາງໃນທາງນອກນີ້ອອກນີ້ໄປ ຕໍ່ເຂົ້າພີ່ນ້ອງ ທາງການຕໍ່ເຂົ້າ ແຕ່ວ່າເອົາໄມ້ເດີພີ່ນ້ອງເດີ ເວລາຕໍ່ເຂົ້າເອົາໄມ້ ໄມ້ຕີເຂົ້າ ແລ້ວກໍທຳການປະກອບຄືເກົ່າ ງ່າຍໆ ພີ່ນ້ອງ. ອ້າວ ບອກໃຫ້ພີ່ນ້ອງ ຢ່າລືມແຊກຳລັງໃຈເດີພີ່ນ້ອງເດີ. ຄລິບກ່ອນໆ ບໍ່ໄດ້ເຫັນວິທີປ່ຽນຊິນຫັ້ນ ຕອນນີ້ພີ່ນ້ອງກໍປ່ຽນ ຖາມວ່າວິທີປ່ຽນຊິນໂຕນີ້ ປ່ຽນຊິນໂດຍທີ່ບໍ່ໄດ້ມ້າງນີ້ແມ່ນແບບດຽວກັນບໍ່ພີ່ນ້ອງ? ແບບດຽວກັນເບິດເດີພີ່ນ້ອງເດີ. ສະເພາະຫາງເຫຼັກນີ້ແມ່ນແບບດຽວກັນເບິດ ແມ່ນໄດ້ໄຂເອົາຄີງອອກແລ້ວ ຫັນນັອດນີ້ ດູດເອົາຕົວນີ້ອອກແລ້ວກໍຈີບອອກ ລຽບແບບດຽວກັນ. ແລ້ວກໍຄລິບກ່ອນໆ ເດີພີ່ນ້ອງເດີ ຄລິບຕົວພີ່ນ້ອງ ຄລິບນັ້ນພີ່ນ້ອງແຊໃຫ້ບໍ່ຫຼາຍໆ ແລ້ວຄົນເບິ່ງນັ້ນມື້ໜຶ່ງມື້ປາຍຖືກແສນກວ່າວິວພີ່ນ້ອງ ຖືກແສນກວ່າ. ເປັນກຳລັງໃຈເດີ ມາເຮັດໃຫ້ເບິ່ງໃຫ້ເດີ. ແຕ່ວ່າພີ່ນ້ອງບໍ່ເຂົ້າໃຈຫຍັງກໍຖາມມາເດີ. ໂອ້ ເອົາ ຂອບໃຈພີ່ນ້ອງ ຢ່າລືມແຊ.